ຈ້ຳຮອດລາກຮົ້ວນະພີ່ນ້ອງ. ລາກຮົ້ວພີ່ນ້ອງ. ນີ້ກະປະມານຮອດພຸ້ນແຫຼະເນາະ ຮອດ ນີ້ພີ່ນ້ອງ ທາງຫຼັງກະຊິເປັນລຳມັນຕົ້ນເນາະພີ່ນ້ອງ ຄືເອົາໄປປູກເນາະພີ່ນ້ອງ. ນີ້ສີ່ກອງເນາະພີ່ນ້ອງ ລຳມັນເນາະ ແນວຊຸບເປີເມືອງດົກເນາະພີ່ນ້ອງ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ບ່າວທອງສະໝຸດເປີດຄລິບຢູ່ປ່າເນາະພີ່ນ້ອງ. ມື້ນີ້ບ່າວທອງສະໝຸດວ່າຊິໄປເບິ່ງສວນເນາະພີ່ນ້ອງ ເບິ່ງດິນເນາະ ເບິ່ງສວນທີ່ບ່າວທອງສະໝຸດວ່າຊິປູກມັນເນາະພີ່ນ້ອງ. ມື້ນີ້ກະອາກາດຝົນຕົກແດ່ເນາະພີ່ນ້ອງ ອາກາດຊຸ່ມເຢັນແຮງພີ່ນ້ອງເນາະ. ດົນແລ້ວບໍ່ໄດ້ຖ່າຍຄລິບເນາະພີ່ນ້ອງ ຫຼັງຈາກຫາຍປະມານເປັນທິດເນາະພີ່ນ້ອງ 6-7 ວັນນີ້ແຫຼະເນາະພີ່ນ້ອງ ບໍ່ໄດ້ຖ່າຍເນາະພີ່ນ້ອງ. ຈັ່ງໃດກໍຝາກກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມເນາະພີ່ນ້ອງ. ຊິເປັນຈັ່ງໃດເນາະພີ່ນ້ອງ ເຖິງໄດ້ຖ່າຍເນາະ ຫຼັງຈາກແຕ່ດົນເນາະພີ່ນ້ອງ ຫຼັງຈາກເຮົາໄປຈູດສວນເນາະພີ່ນ້ອງ. ມື້ນີ້ຊິໄປອັບເດດເບິ່ງເນາະພີ່ນ້ອງ ມັນຊິກວ້າງສ່ຳໃດເນາະພີ່ນ້ອງ. ໄປພີ່ນ້ອງ. ຕອນນີ້ກໍມາຮອດແລ້ວເນາະທ່ານຜູ້ຊົມ. ມາເບິ່ງນີ້ກໍບໍ່ແມ່ນສວນບ່າວທອງສະໝຸດເນາະພີ່ນ້ອງ ອັນນີ້ແດນເນາະ. ເບິ່ງປ່ານີ້ ເບິ່ງນີ້ກໍແມ່ນດິນບ່າວທອງສະໝຸດເນາະ ທາງບໍ່ເບິດເນາະພີ່ນ້ອງ. ນີ້ພີ່ນ້ອງ ບ່າວທອງສະໝຸດຝັງລາກຮົ້ວໄວ້ເນາະພີ່ນ້ອງ ແຕ່ບໍ່ທັນຍັງຫາເຫຼັກມາຈັບເນາະພີ່ນ້ອງ. ດິນກວ້າງເຕີບເນາະພີ່ນ້ອງ. ອັນນີ້ຊິເປັນສວນຂອງບ່າວແຫຼເນາະພີ່ນ້ອງ. ຕອນນີ້ກໍຕັດພາບຮອດສວນແລ້ວເນາະພີ່ນ້ອງ. ມື້ນີ້ກໍສວນບ່າວແຫຼເນາະພີ່ນ້ອງ ມື້ນີ້ກໍສວນບ່າວທອງສະໝຸດເນາະພີ່ນ້ອງ. ເປັນຈັ່ງໃດພີ່ນ້ອງ ກວ້າງຢູ່ບໍ່ເນາະພີ່ນ້ອງ? ນີ້ພີ່ນ້ອງ ຫຼັງຈາກເຮົາຈູດແລ້ວເນາະພີ່ນ້ອງ. ໄປຍ່າງເບິ່ງເນາະພີ່ນ້ອງ. ນີ້ພີ່ນ້ອງ ມື້ນີ້ກໍຊິປ່າເນາະພີ່ນ້ອງ. ນີ້ກໍຊິເປັນດິນບ່າວທອງສະໝຸດຄືກັນເນາະພີ່ນ້ອງ. ທາງບໍ່ທັນເບິດເນາະພີ່ນ້ອງ. ນີ້ພີ່ນ້ອງ ຈ້ຳຮອດກົກກ້ວຍພຸ້ນແຫຼະເນາະພີ່ນ້ອງ. ປະມານນີ້ເນາະທ່ານຜູ້ຊົມ. ດິນກະເປັນດິນຕົມເນາະພີ່ນ້ອງ. ອາກາດກະຝົນຕົກມື້ນີ້ເນາະພີ່ນ້ອງ. ຄັນວ່າປູກ ໂອ້ ຄືຊິຄັກເນາະພີ່ນ້ອງ. ພີ່ນ້ອງ ຕອນນີ້ຕັດພາບຖ່າຍເບື້ອງກົກກ້ວຍເນາະພີ່ນ້ອງ. ມັນຊິກວ້າງສ່ຳໃດເນາະພີ່ນ້ອງ. ເບິ່ງນຸ່ນເນາະພີ່ນ້ອງ. ຈຳຮອດລາວຂົ້ວເນາະພີ່ນ້ອງ. ລາວຂົ້ວພີ່ນ້ອງ. ນີ້ກະປະມານຮອດພຸ້ນແຫຼະ ຮອດປ່ານະ ຢູ່ພຸ້ນກະບໍ່ແມ່ນປ່າເນາະ ອັນນັ້ນເປັນຕາພັງແຄມຫ້ວຍເນາະພີ່ນ້ອງ ຫ້ວຍໃຫຍ່. ປະມານນີ້ເນາະພີ່ນ້ອງ ເໝາະສົມຢູ່ບໍ່ເນາະ ປູກມັນຕົ້ນເນາະ. ນີ້ກະຊິເປັນກົກກ້ວຍເນາະພີ່ນ້ອງ ສວນເອື້ອຍ. ວັນນີ້ເພິ່ນປູກອັນນັ້ນເນາະ ມັນຕົ້ນຄືກັນເນາະ. ອາກາດກະຝົນຕົກເນາະ ຄຶ້ມແຮງເນາະພີ່ນ້ອງ. ພີ່ນ້ອງ ອັນນີ້ກະຊິເປັນຢູ່ສວນເນາະພີ່ນ້ອງ. ອັນນີ້ຢູ່ປ່າເນາະ ອັນນີ້ກະເຮັດຢູ່ປ່າເນາະ ອັນນີ້ໂຕບໍ່ທັນໄດ້ຖາງເນາະພີ່ນ້ອງ. ນີ້ເປັນທາງເຂົ້າຮອດສວນເນາະພີ່ນ້ອງ. ນີ້ເນາະ ຝັ່ງນີ້ເນາະທ່ານຜູ້ຊົມ ນີ້ກະຊິເຮັດປະຕູເນາະທ່ານຜູ້ຊົມ ເອົາເຂົ້າລົດໄຖເນາະພີ່ນ້ອງ ພີ່ນ້ອງ. ແດດມັນ ນີ້ກະດິນເກົ່າເນາະ ຕາມເບິ່ງນີ້ກະດິນບ່າວທອງສະໝຸດເນາະພີ່ນ້ອງ. ກວ້າງເຕີບເນາະພີ່ນ້ອງ ປະມານເຄິ່ງໜຶ່ງເນາະ ໂຕຖາງຄັບ ໂຕບໍ່ທັນໄດ້ຖາງ ກຳລັງຖາງເຄິ່ງໜຶ່ງ ໂຕບໍ່ໄດ້ທັນຖາງ ກຳລັງເຄິ່ງໜຶ່ງເນາະພີ່ນ້ອງ. ປະມານນີ້ເນາະທ່ານຜູ້ຊົມ ຢູ່ນີ້ເນາະ ດິນບ່າວທອງສະໝຸດເນາະ. ຝົນກະຕົກຢູ່ເຍະຢູ່ເຍະເນາະພີ່ນ້ອງ ອາກາດ ໂອ້ ປ່າຂຽວເບິດເນາະພີ່ນ້ອງ ອາກາດປ່າໄມ້ເນາະພີ່ນ້ອງ ຂຽວເບິດ. ປະມານນີ້ເນາະທ່ານຜູ້ຊົມ. ຕອນນີ້ກະຕັດພາບຢູ່ນາເນາະພີ່ນ້ອງ. ນີ້ພີ່ນ້ອງ ທາງຫຼັງກະຊິເປັນລຳມັນຕົ້ນເນາະພີ່ນ້ອງ ເພື່ອເອົາໄປປູກເນາະພີ່ນ້ອງ. ນີ້ສີ່ກອງເນາະພີ່ນ້ອງ ລຳມັນເນາະ ແນວຊຸບເປີເມືອງດົກເນາະພີ່ນ້ອງ. ນີ້ພີ່ນ້ອງ ທາງຫຼັງເນາະພີ່ນ້ອງ ເນາະພີ່ນ້ອງ. ຕິດຕາມເດີພີ່ນ້ອງເດີ ມາເບິ່ງໃກ້ໆເນາະພີ່ນ້ອງ. ນີ້ພີ່ນ້ອງ ລຳມັນເນາະພີ່ນ້ອງ. ບໍ່ຮູ້ວ່າປູກພໍຫຼືບໍ່ພໍເນາະພີ່ນ້ອງ. ຢູ່ນີ້ສີ່ກອງເນາະພີ່ນ້ອງ ຢູ່ພຸ້ນກະສາມເນາະພີ່ນ້ອງ ເຈັດກອງເນາະພີ່ນ້ອງ. ນີ້ກະສວນຄົວເນາະພີ່ນ້ອງ. ຄລິບນີ້ກະຊິຈົບສ່ຳນີ້ກ່ອນເດີພີ່ນ້ອງເດີ ໄວ້ຄລິບໜ້າເນາະພີ່ນ້ອງ. ບາຍບາຍເນາະພີ່ນ້ອງ.